ນີ້ຄືເດີ່ນບັ້ງໄຟເນາະ. ນີ້ຖານຈູດທີໜຶ່ງ ຖານຈູດທີສອງ ຖານຈູດທີສາມເນາະ ບໍ່ທັນໄດ້ແລ້ວເນາະ ໜ້າຈະເລັ່ງຢູ່. ນີ້ຕົວນີ້ບໍ່ທັນໄດ້ແລ້ວ ຖານຈູດທີໜຶ່ງ ຖານຈູດທີສອງ ຖານສາມຢູ່ພຸ້ນ ພີ່ນ້ອງ. ກໍບໍ່ທັນໄດ້ແລ້ວ. ນີ້ຄືເດີ່ນເນາະ ກວ້າງຂວາງເດີ່ນປີນີ້ ບໍ່ຕ້ອງຫ່ວງພີ່ນ້ອງ. ລົດແທັກເຕີມັນຈັດການ 10 ກວ່າຄັນ ປີນີ້ເບິ່ງຈຸໃຈເລີຍ. ນີ້ຄືເດີ່ນກວ້າງ ເປັນເດີ່ນທີ່ປ່າຊ້າເກົ່າ. ຍ່າງກັນ ກວ້າງຂວາງເລີຍປີນີ້ ສ່ຳຊິເບິ່ງພີ່ນ້ອງ. ວັນທີ 30 ພໍ້ກັນແນ່ນອນ. ບັ້ງໄຟລ້ານຫ້າບັ້ງເນາະພີ່ນ້ອງ ບັ້ງໄຟເຄິ່ງລ້ານກໍ 10 ກວ່າປະມານນີ້ນະ ບັ້ງໄຟແສນກໍປະມານ 10 ກວ່າໆຄືກັນ ລວມເກືອບ 40 ແລ້ວມັ້ງ. ອັນນີ້ມັນຖານຕົວນີ້ຄືຊິແລ້ວສົມບູນ ຍັງຖານທີໜຶ່ງ ແລະກໍຖານທີສາມເນາະພີ່ນ້ອງ. ເຈັບຄໍແດ່ພີ່ນ້ອງ. ເດີ່ນປີນີ້ ໂອ້ ການນຳບ້ານເພິ່ນຖືວ່າສຸດຍອດພີ່ນ້ອງ ກວ້າງເລີຍປີນີ້. ປີທີ່ແລ້ວມັນຢູ່ລະຫວ່າງຕົ້ນບົກເນາະ ຕົ້ນນັ້ນ ເພາະວ່າກ້ອງເຮົາຊູມບໍ່ໄດ້. ປີນີ້ດຶງອອກມາປະມານ 50 ແມັດເນາະ ລັດສະໝີ 50 ແມັດອອກ ຄືຖານທີສອງເນາະ. ອັນນີ້ຄືຖານທີສາມ ກໍບໍ່ທັນແລ້ວເນາະ ໜ້າຈະແລ້ວໄວກ່ອນກຳນົດຢູ່ເນາະ ກ່ອນວັນທີ 30 ວ່າຊັ້ນຊະ. ອັນນີ້ຖານທີສາມ ຖານທີສອງນະ ລຽບຮ້ອຍລະ ທາສີລຽບຮ້ອຍ. ຕົວນີ້ໃສ່ໄມ້ ເສົາປູນຢ່າງດີ. ເຮັດຂອງເພິ່ນເດີ ເຮີ້ຍ ຢ່າໄປຂຽນ ເຮັດຫຍັງ? ໄປ ໄປ ໄປ. ແດດຮ້ອນ ກວ້າງຂວາງເລີຍບໍລິເວນເດີ່ນບັ້ງໄຟເຮົາເນາະ. ປີນີ້ມີບັ້ງໄຟເກືອບ 40 ແລ້ວ ປີແລ້ວມີບັ້ງໄຟລ້ານແຄ່ບັ້ງດຽວ ລວມເກືອບ 22 ບັ້ງ. ນີ້ຄືຖານຈູດ ຖານທີສອງ. ສ່ຳນີ້ລະ. ຮະ? ໄດ້ 40 ໂຕ ແລ້ວໄມ້ບາດນີ້ ໂສ້ເຂົາເບິດສອງເສັ້ນ ມັນຫັກກັນ ມັນຂາດໂພດ. ພູດພາສາຊ້າງດັງເປັນດັງເລີຍ. ແຕ່ອີກ 500 ບາດມື້ນີ້ນະ. 500 ບາດ. ນີ້ເປັນບ່ອນຖານຈູດບັ້ງໄຟເກົ່າ ເພິ່ນຍ້າຍໄປແລ້ວ. ຖານທີໜຶ່ງ ຖານທີສອງຢູ່ພຸ້ນ ຍ້າຍມາເປັນພຸ້ນ ເປັນຖານທີສາມ ຖານທີສອງ ຖານທີໜຶ່ງເປັນຖານທີສອງ. ອັນນີ້ຖານໜຶ່ງບໍ່ທັນແລ້ວ. ກວ້າງຂວາງ ວັນທີ 30 ເຈີກັນໄດ້. ຄືຮົ້ວໂຮງຮຽນເນາະ ນີ້ຄືທົ່ງນາເນາະ ທິດຕາເວັນຕົກ ແດດປ່ຽງໆເລີຍ ຮ້ອນ ຮ້ອນ ຮ້ອນ. ໂອເຄ ໂອເຄ.